ສະບາຍດີທຸກຄົນ, ມື້ນີ້ກໍເປັນວັນຢຸດຂອງຂ້ອຍເນາະ, ຂ້ອຍກໍຊິພາທຸກຄົນອອກໄປຊື້ກັບເຂົ້າມາເຮັດກິນເອງເນາະ. ມື້ນີ້ກໍຊິຂໍເປັນແມ່ສີ່ເຮືອນໜຶ່ງວັນເນາະທຸກຄົນ. ເມນູຂອງເຮົາມື້ນີ້ກະບໍ່ມີຫຍັງຫຼາຍເນາະທຸກຄົນ, ນັ້ນກໍຄືແກງໜໍ່ໄມ້ເນາະ ທີ່ວ່າກິນຍາມໃດກໍແຊບຍາມນັ້ນເນາະທຸກຄົນ. ຄືແບບເຮົາມັກແຮງໆເນາະ ແກງໜໍ່ໄມ້ເນາະ, ໂອ້ ກິນແລ້ວບໍ່ມີວັນເບື່ອຫັ້ນນະ, ຄິດຢາກຍາມໃດກໍກິນຍາມນັ້ນເນາະທຸກຄົນ. ໂອ້ຍ ແລ້ວກະເຮັດງ່າຍ, ຜັກຂອງເຮົາກໍບໍ່ມີຫຍັງຫຼາຍເນາະທຸກຄົນ, ກໍຊິມີຜັກຄະ ແລ້ວກະມະເຂືອພວງ ແລ້ວກະເຫັດຫູໜູ ແລ້ວກະຜັກຊີແຍງເນາະທຸກຄົນ. ທີ່ຂາດບໍ່ໄດ້ກໍຄືຜັກຄະກັບຜັກຊີແຍງເນາະທຸກຄົນ. ໃສ່ສອງຢ່າງນີ້ມັນກໍຊິອອກແບບຫອມໆໜ້ອຍໜຶ່ງເນາະທຸກຄົນ. ເພີ່ມຄວາມແຊບຂອງແກງໜໍ່ໄມ້ເນາະທຸກຄົນ. ເຮົາກໍຊິທຳການເດັດ ແລ້ວກະ ໂອ້ຍ ເດັດແລ້ວກະມີກະຕ່າຍມາກວນເນາະທຸກຄົນ. ຄືແບບເພິ່ນຢາກກິນຜັກຄະເນາະທຸກຄົນ, ແຕ່ວ່າບໍ່ໃຫ້ກິນ ເພາະວ່າມັນມີນ້ຳຫັ້ນນະ. ເດັດໃຫ້ມັນກິນ ມັນກໍກິນເນາະ, ກິນເປັນເດ້. ມັນກໍມາກວນເນາະ, ຂ້ອຍກໍເປີດພັດລົມໃສ່ມັນ ມັນຄືຊິຮ້ອນເນາະ. ກໍຊິມາເດັດໝາກພິກເປັນຂັ້ນຕອນສຸດທ້າຍເນາະທຸກຄົນ. ໝາກພິກນີ້ກໍຄືຂາດບໍ່ໄດ້ແລ້ວເນາະ. ສຳລັບໃຜທີ່ມັກກິນເຜັດກໍສາມາດກິນເປັນລູກໄດ້ເນາະທຸກຄົນ, ເພາະວ່າເຮົາຕຳໃສ່ໃນນ້ຳມັນໜ້ອຍດຽວເນາະທຸກຄົນ, ເພາະວ່າເຮົາກິນຫຼາຍຄົນ ມື້ນີ້ຢ້ານບາງຄົນກິນບໍ່ໄດ້ເນາະທຸກຄົນ ມັນເຜັດ. ກໍເດັດເສັດແລ້ວເນາະທຸກຄົນ, ເຮົາກໍນຳຜັກມາລ້າງສອງສາມນ້ຳເນາະ, ແຕ່ວ່າຖ່າຍແປັບດຽວເນາະທຸກຄົນ ເພາະວ່າຟ້າວແຮງ. ມາເບິ່ງໜໍ່ໄມ້ກໍໄດ້ເປັນທີ່ລຽບຮ້ອຍເນາະທຸກຄົນ. ໂອ້ ເຮົາກໍທຳການຕຳຂະເບືອລົງໄປເນາະ, ຂະເບືອນີ້ກໍຫຼາຍໆເນາະ, ຂ້ອຍກໍໄດ້ທຳການຕັກຖິ້ມມັນໜ້ອຍໜຶ່ງເນາະທຸກຄົນ. ມັນຫຼາຍແຮງເນາະ, ແລ້ວກໍຊິຕຳໝາກພິກດິບ ແລ້ວກໍໝາກພິກແຫ້ງເນາະທຸກຄົນ. ໃສ່ເຂົ້າໄປເນາະ, ໃຜທີ່ວ່າກິນເຜັດບໍ່ໄດ້ກໍສາມາດກິນໄດ້ເນາະ, ເພາະວ່າໃສ່ໜ້ອຍດຽວ ໜ້ອຍດຽວສຳລັບຂ້ອຍທຸກຄົນ ເພາະວ່າຂ້ອຍເປັນຄົນກິນເຜັດເນາະທຸກຄົນ. ແລ້ວກໍໄດ້ແລ້ວເນາະ, ເຮົາກໍໃສ່ນ້ຳຢານາງລົງໄປເນາະ. ອັນນີ້ຄືທີ່ເດັດຂອງແກງໜໍ່ໄມ້ທຸກຄົນ, ນ້ຳຢານາງຄືຂາດບໍ່ໄດ້ແລ້ວເນາະທຸກຄົນ. ເຮົາກໍເອົາໄປຕົ້ມກັບໜໍ່ໄມ້ເນາະທຸກຄົນ, ໜໍ່ໄມ້ທີ່ເຮົາຕົ້ມສຸກແລ້ວ ແລ້ວກໍໃສ່ມະເຂືອພວງລົງໄປເນາະທຸກຄົນ, ແລ້ວເຮົາກໍປິດຝາໄວ້ເນາະທຸກຄົນ ໃຫ້ມັນເດືອດເນາະ, ເພາະວ່າມະເຂືອພວງນີ້ມັນດົນເດ້ກວ່າຊິສຸກເນາະທຸກຄົນ. ໃຫ້ມັນນິ້ມໆເນາະ. ແລ້ວເຮົາກໍປິດຝາໄວ້, ກໍຊິທຳການຄົນໆໜ້ອຍໜຶ່ງເນາະທຸກຄົນ, ເພາະວ່າຢ້ານຂະເບືອມັນຕິດກົ້ນໝໍ້ເນາະທຸກຄົນ. ຫຼັງຈາກນັ້ນເຮົາກໍປິດໄວ້ຖ້າໃຫ້ມັນເດືອດ. ຫຼັງຈາກນັ້ນຂ້ອຍກໍຊິມາລ້າງຖ້ວຍລ້າງບ່ວງເນາະທຸກຄົນ. ປ້າ ມື້ນີ້ເປັນແມ່ສີ່ເຮືອນໜຶ່ງວັນເຕັມໆເນາະທຸກຄົນ, ກວ່າຊິໄດ້ກິນເຂົ້າບໍ່ແມ່ນງ່າຍໆເນາະ. ແຕ່ເຊົ້າຢັນເຢັນ ເຮົາກໍຕ້ອງເຮັດທຸກຢ່າງໃຫ້ມັນແລ້ວ, ຄັນຊັ້ນກິນເຂົ້າບໍ່ແຊບເນາະທຸກຄົນ. ກໍແຊບຄືເກົ່ານັ້ນລະ ເພາະວ່າເປັນເມນູທີ່ເຮົາມັກທີ່ສຸດເນາະທຸກຄົນ, ແກງໜໍ່ໄມ້ ເມນູເດັດຂອງເຮົາເນາະທຸກຄົນ. ໃຜທີ່ວ່າຢາກລອງກໍມາຫາໄດ້ເດີເນາະທຸກຄົນ, ຊິແກງໃຫ້ກິນເນາະ, ຮັບຮອງວ່າແຊບ. ແຊບສຳລັບຂ້ອຍ ແຕ່ບໍ່ຮູ້ວ່າສຳລັບທຸກຄົນຊິແຊບຢູ່ບໍ່ເນາະ. ແລ້ວກໍມາຕໍ່ເນາະ, ບັດນີ້ນ້ຳມັນກໍເດືອດເປັນທີ່ຮຽບຮ້ອຍເນາະ, ຂ້ອຍກໍຊິໃສ່ຜັກລົງໄປ ແລ້ວກໍທຳການປຸງ. ເຄື່ອງປຸງຂອງຂ້ອຍກໍບໍ່ມີຫຍັງຫຼາຍເນາະທຸກຄົນ, ເຮົາກໍໃສ່ນ້ຳປາຮ້າແມ່ບຸນລ້ຳເນາະທຸກຄົນ ທີ່ເດັດເລີຍເນາະ, ແລ້ວກໍຊູລົດ ແລ້ວກໍເກືອນິດໜຶ່ງເນາະທຸກຄົນ. ຖ້າວ່າບໍ່ພໍຫຍັງເຮົາກໍເຕີມ ສາມາດເຕີມໄດ້ເລີຍເນາະ ຕາມໃຈຊອບ. ໜ້າຕາແກງໜໍ່ໄມ້ເຮົາກໍຊິປະມານນີ້. ມາເດີທຸກຄົນ ມາກິນນຳກັນ. ແລ້ວນີ້ກໍ